ມື້ກີ້ຫຼານວ່າຊິຖາມອາຈານເລື່ອງຄຳສັບແມ່ນບໍ່? ແມ່ນ. ໂອເຄ ຖາມມາໂລດ ພໍດີອາຈານຫາກໍວ່າ ຫາກໍແລ້ວສອນມື້ກີ້. ກະເປົາເງິນ. Wallet. ໂມງ. Watch. ແຫວນ. Ring. ນ້ຳຫອມ. Perfume. ສາຍຄໍ. Necklace. ຢາດົມ. Inhalant. ວິດຕະເລັບ. Nail clipper. ໝົດເທົ່ານີ້ຫວາ? ແມ່ນແຫຼະ ມີເທົ່ານີ້ ມື້ໜ້າຊິຖາມໃໝ່. ໂອເຄ ດຽວຖາມມາໂລດເດີ. ໃຜທີ່ວ່າຢາກເກັ່ງຄຳສັບເນາະ ຢາກຮຽນຄຳສັບແບບຫຼາຍໆສິ່ງຫຼາຍຢ່າງຄືແບບນີ້ ເອົາປຶ້ມໂຕນີ້ໄປເດີ. ປຶ້ມໂຕນີ້ອາຈານຈັດເປັນໝວດເປັນໝູ່ໄປເລີຍເດີ. ປຶ້ມໂຕນີ້ນີ້ເປັນປຶ້ມທີ່ວ່າສະສົມຄຳສັບມາຫຼາຍແລ້ວແຫຼະເນາະ 2,000 ປາຍຂອງຄຳສັບຢູ່ໃນປຶ້ມນີ້ເດີ. ຜູ້ໃດທີ່ວ່າເກັ່ງຄຳສັບ ແມ່ນເວົ້າພາສາອັງກິດແບບລຽນລາຍເລີຍເດີ ອາຈານຂໍແນະນຳເລີຍ. ປຶ້ມໂຕນີ້ນີ້ມັນຈະມີຄຳອ່ານຄຳແປເປັນຕົວລາວມາເລີຍເດີ. ມັນຈະເປັນຄືແນວນີ້ເລີຍເນາະ. ຕາຕະລາງ ອາຈານຈະເຮັດຕາຕະລາງຄຳອ່ານຄຳແປຄຳສັບມາເລີຍເນາະ ໃຫ້ທຸກຄົນແບບອ່ານງ່າຍສະບາຍເລີຍເນາະ. ປຶ້ມ 2,000 ຄຳສັບນີ້ອາຈານຕັ້ງໃຈເຮັດໃຫ້ທຸກຄົນທີ່ວ່າຢາກເກັ່ງຄຳສັບເລີຍເນາະ. ມັນຈະມີຕົວຢ່າງປະໂຫຍກພ້ອມຄືແບບນີ້ນີ້ເນາະ. ລາຄາປຶ້ມໂຕນີ້ພຽງແຕ່ 179,000 ກີບເທົ່ານັ້ນເດີທຸກຄົນ 179,000 ກີບເນາະ. ມັນຄຸ້ມຄ່າທີ່ສຸດເລີຍເນາະ. ເຂົາເອີ້ນວ່າການລົງທຶນກັບຄວາມຮູ້ບໍ່ມີຄຳວ່າເສຍທຶນເນາະ. ຢາກໄດ້ລະແມ່ນຮີບມາຊື້ໂລດເນາະ. ຕອນນີ້ມີຈຳນວນຈຳກັດແລ້ວ ຜູ້ໃດມາໄວແລ້ວຜູ້ນັ້ນໄດ້ເດີ. ຢາກໄດ້ລະແມ່ນທັກຫາອາຈານດ່ວນເລີຍ.